ໂຮງໝໍມະໂຫສົດໄດ້ຮັບລົດມິນິບັສ ເພື່ອນຳໃຊ້ເຂົ້າໃນວຽກງານການບໍລິການ ຈາກຄອບຄົວທ່ານ ບົວສອນ ບຸບຜາວັນ ອະດີດນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພິທີມອບຮັບລົດເມມິນິບັສໄດ້ຈັດຂຶ້ນໃນວັນທີ 30 ເມສາ 2025 ຢູ່ໂຮງໝໍດັ່ງກ່າວ, ໃຫ້ກຽດມອບໂດຍທ່ານ ບົວສອນ ບຸບຜາວັນ ອະດີດນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຮັບໂດຍ ດຣ. ຊູຊາດ ວົງພະຈັນ ຜູ້ອຳນວຍການໂຮງໝໍມະໂຫສົດ, ໂດຍມີສາດສະດາຈານ ດຣ. ບຸນແຝງ ພູມາໄລສິດ ລັດຖະມົນຕີກະຊວງສາທາລະນະສຸກ, ທ່ານ ຄຳລຽນ ພົນເສນາ ອະດີດຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ ພ້ອມດ້ວຍບັນດາແພດໝໍເຂົ້າຮ່ວມ. ດຣ. ຊູຊາດ ວົງພະຈັນ ໄດ້ຕາງໜ້າໃຫ້ຄະນະນຳໂຮງໝໍມະໂຫສົດ ໄດ້ກ່າວຂອບໃຈຢ່າງສຸດຊຶ້ງ ແລະ ຮູ້ບຸນຄຸນເປັນຢ່າງສູງມາຍັງທ່ານ ບົວສອນ ບຸບຜາວັນ ທີ່ໄດ້ໃຫ້ການສະໜັບສະໜູນລົດຄັນໃໝ່ ເພື່ອນຳໃຊ້ເຂົ້າໃນວຽກງານການບໍລິການໃຫ້ແກ່ໂຮງໝໍມະໂຫສົດ, ເຊິ່ງການມອບລົດມິນິບັສໃນຄັ້ງນີ້ ແມ່ນສະທ້ອນໃຫ້ເຫັນເຖິງນ້ຳໃຈອັນປະເສີດ ແລະ ການໃຫ້ຄວາມສຳຄັນຕໍ່ການພັດທະນາໃນຂະແໜງສາທາລະນະສຸກຂອງປະເທດເຮົາ, ເຊິ່ງລົດຄັນນີ້ແມ່ນຈະໄດ້ນຳໃຊ້ເຂົ້າໃນການປະກອບສ່ວນວຽກງານການບໍລິການ ແລະ ບໍລິຫານຂອງໂຮງໝໍໄດ້ເປັນຢ່າງດີ, ມີປະສິດທິພາບໃນການໃຫ້ບໍລິການປະຊາຊົນຢ່າງທັນເວລາ ແລະ ປອດໄພ.